ໄປພຸ້ນແຫຼະ ເຂົ້າໄປໃນພຸ້ນ. ໂອ້ ຝົນຕົກແຮງອີ່ຫຼີຢູ່ຄືນນີ້ເນາະ ຢູ່ບ້ານສະບຸນບໍ່ຕົກໄດ໋ພີ່ນ້ອງເອີຍ. ໂອ້ ຄັກແລ້ວ ຄັກແລ້ວບາດນີ້. ໂອ້ ສຽງອີ່ຫຍັງຄືໄມ້ ອັນນີ້ 16 ທາງໄມ້ຕົວນີ້ກໍຍັງບໍ່ຄົບເສັ້ນໜຶ່ງ. ແລ້ວຜູ້ນີ້ເພິ່ນຊິເອົາມາເພີ່ມ ເອົາມາເພີ່ມເປັນ ໂອ້ ໂດຍ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນ ຊີວິດໃຜຊີວິດມັນເນາະ. ໂດຍ ເຮົາ ຄືຊິໄດ້ຂ້ອຍຊື້ມາຝາກເຈົ້າເດ້ ອັນນີ້ຜູ້ໃຫຍ່ເພິ່ນ ໂດຍ ໃຫ້ຂ້ອຍຊື້ມາ ຜູ້ເພິ່ນອັນ ໂດຍ ຝາກເງິນມາໃຫ້ມື້ນັ້ນ ຈຳໄດ້ບໍ່? ຜູ້ທີ່ຂ້ອຍມາມອບເງິນໃຫ້ເຈົ້າມື້ ຊື່ຫຍັງ? ຈຳບໍ່ໄດ້ຊື່ເພິ່ນຄືເກົ່າ. ຈຳໄດ້ບໍ່ເຈົ້າ? ອັນ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂອ້ຍ ຄືສີເຫຼືອມໆຕາແທ້ອັນນີ້ ຄືບໍ່ໄດ້ແດດປານໃດອັນນີ້. ໂອ້ຍເນາະ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພໍ້ກັນກັບຊ່ອງສາວບຸນມາບ້ານເຮົາອີກແລ້ວພີ່ນ້ອງ. ພໍ້ກັນມື້ນີ້ກະມາເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີເພິ່ນເນາະ ຫຼືວ່າ FC ຈາກສະກົນນະຄອນ. ຂອບຄຸນ ຂອບຄຸນຫຼາຍໆທີ່ໄວ້ວາງໃຈ ມາເປັນສະພານບຸນໃຫ້ເພິ່ນຄືເກົ່າພີ່ນ້ອງເອີຍ ຜູ້ເກົ່າຜູ້ເດີມແຫຼະເນາະ. ທຸກຄົນກໍຄືຊິຈຳໄດ້ທີ່ສາວບຸນມາເປັນສະພານບຸນໃຫ້ທາງບ່າວແກ້ວມື້ນະ. ມື້ນີ້ກໍມາເປັນໃຫ້ເພິ່ນອີກຄືເກົ່າພີ່ນ້ອງເອີຍ. ຊື້ໝາກໄມ້ໝາກຕອກ ຫຼືວ່າໝາກນັ້ນແຫຼະ ມາໃຫ້ທາງນ້ອງອາດິວແດ່ເດີ ເພິ່ນວ່າເນາະ. ເພິ່ນນັ້ນມາຫາສາວບຸນ ຂອບຄຸນຂອບຄຸນຫຼາຍໆເດີ ທີ່ໄວ້ວາງໃຈສາວບຸນໃຫ້ເປັນສະພານບຸນໃຫ້ ແລ້ວກໍຂອບຄຸນຂອບຄຸນຫຼາຍໆເນາະ. ເພິ່ນກໍຝາກມາໃຫ້ທາງລູກສາວບຸນນຳແດ່ ສາວບຸນນຳແດ່ ພໍໄດ້ເຕີມນ້ຳໝອກນ້ຳມັນ. ຂອບຄຸນຂອບຄຸນຫຼາຍໆທີ່ຝາກໃຫ້ເຕີມນ້ຳມັນນຳ ທີ່ມີນ້ຳໃຈເນາະ ແລ້ວກໍໃຫ້ລູກສາວບຸນນຳ. ຂອບຄຸນຂອບຄຸນຫຼາຍໆເດີ ໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ທີ່ມີໃຈສັດທາແບ່ງປັນ. ຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມເນາະ. ຖ້າວ່າໃນຄລິບນີ້ສາວບຸນເວົ້າຜິດພາດປະການໃດ ກໍຂໍໂທດຂໍອະໄພຫຼາຍໆ. ໄປ ດຽວສາວບຸນຊິເຂົ້າໄປຫາທາງຄອບຄົວບ່າວແກ້ວກ່ອນມື້ນີ້ພີ່ນ້ອງ. ຄືວ່າຝົນຕົກແຮງແທ້ມື້ນີ້ເນາະ. ດຽວເຂົ້າໄປນຳກັນກ່ອນພີ່ນ້ອງເອີຍ ວ່າສາວບຸນຊິເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນ ວ່າມີຫຍັງແດ່ມື້ນີ້. ໄປ ລົງໄປນຳກັນ ກໍເປັນສະພານບຸນໃຫ້. ຂອບຄຸນຂອບຄຸນຫຼາຍໆທີ່ໄວ້ວາງໃຈມາຫາຄືເກົ່າຄືເດີມ ສາວບຸນກໍໄດ້. ໄປລະ ລົງມາຈັບກ້ອງແດ່ລູກ. ໃຫ້ລູກຊາຍຈັບກ້ອງກ່ອນພວກພີ່ນ້ອງເອີຍ. ດຽວເຂົ້າໄປຫາທາງບ່າວແກ້ວກ່ອນ. ທາງນ້ອງອາເບີຍຢູ່ບໍ່ເນາະບາດນີ້. ສາວບຸນກໍຊື້ອັນນີ້ແຫຼະພີ່ນ້ອງເອີຍ ຊື້ເປັນ ພີ່ນ້ອງ ອັນນີ້ແຫຼະ ສາວບຸນຊື້ມາ ປາແດກແດ່ ແປ້ງນົວແດ່ ນ້ຳຕານແດ່. ນີ້ເປັນໝາກມັງກອນ ແລ້ວກໍມີແອັບເປິ້ນ ມີໝາກເງາະເນາະ. ຂອບຄຸນຂອບຄຸນຫຼາຍໆເດີ ທາງຜູ້ໃຫຍ່ທາງສະກົນນະຄອນເນາະ ທີ່ໄວ້ວາງໃຈສາວບຸນ. ຂອບຄຸນຂອບຄຸນຫຼາຍໆ ຝາກມາໃຫ້ລູກຊາຍນຳເນາະ ຄົນຂັບລົດວ່າຊັ້ນ. ຂອບຄຸນຂອບຄຸນແທນລູກນຳ. ຕອນນີ້ເພິ່ນກໍຈັບກ້ອງໃຫ້ຄືເກົ່າແຫຼະ ໄປກັບແມ່ ມາກັບແມ່ພີ່ນ້ອງເອີຍ. ທາງສາວບຸນກໍໄດ້ ດຽວຊິຍ່າງເຂົ້າໄປກ່ອນ. ໂອ້ ໄປ ໄປ ເຂົ້າໄປພຸ້ນແຫຼະ ເຂົ້າໄປໃນພຸ້ນ. ໂອ້ ຝົນຕົກແຮງອີ່ຫຼີຢູ່ຄືນນີ້ເນາະ ຢູ່ບ້ານສາວບຸນບໍ່ຕົກໄດ໋ພີ່ນ້ອງເອີຍ. ໂອ້ ຄັກແລ້ວ ຄັກແລ້ວບາດນີ້. ໂອ້ ສຽງອີ່ຫຍັງຄືວ່າມາດັງຄຶກຄື້ນແທ້ອັນນີ້. ເອົາເຂົ້າທາງໃດບາດນີ້? ໂອ້ ເພິ່ນ ໂອ້ ໃຫ້ເຂົ້າທາງພຸ້ນບໍ່? ເຂົ້າທາງໃດນີ້? ປະຕູຄືບໍ່ເຫັນມີນີ້? ເຂົ້າທາງດຽວກັນບໍ່ປະຕູນີ້? ໂອ້ ເຂົ້າບໍ່ໄດ້ເດ້ນີ້. ໄດ້ຂອງໃໝ່ແລ້ວປິດເດ້. ໂອ້ ເພິ່ນໄດ້ອັນນັ້ນ ລົດປິດປະຕູເລີຍ ທາງບ່າວແກ້ວ. ຢ້ານໄກ່ຜົມອອກ ຄ່ອຍອອກ ໄກ່ອອກ. ໂດຍ ເພິ່ງປ່ອຍມາເຊົ້ານີ້. ໂດຍ ຂັງໄວ້ສອງມື້ແລ້ວ. ວ່າ ໂດຍ ຈິງໄປພຸ້ນບໍ່ຄືໂຄ້ງເນາະ. ໂດຍ ເອົາ ໄດ້ແລ້ວ ໄດ້ແລ້ວ. ສະບາຍດີເດີທາງບ່າວແກ້ວເນາະ. ສະບາຍດີ. ໂດຍ ໄປ ເພິ່ງປ່ອຍໄກ່. ໂອ້ ໄມ້ມາຄົບເບິດແລ້ວບໍ່ ບ່າວແກ້ວ ອັນນີ້? ຍັງວ່າເພິ່ນວ່າຊິເອົາມາໃຫ້ອີກ ມື້ນີ້ອີກ ໄມ້ ຍັງໄມ້ເສັ້ນນີ້ລະ ໄມ້ໜ້າ 15 ເດ້ນີ້. ໂດຍ ໂດຍ. ເຈົ້າຄືບໍ່ໄວ້ພຽງກັນ ມັນຄືຢາກກົງແຫຼະໂຕນະ. ຈັກເຂົາເອົາໄວ້ໄດ້ໃດ. ເຈົ້າຄືບໍ່ຫາໄມ້ມາຮອງ ມັນຄົດແຫຼະ ເຮັດ ນັ້ນນະ ເສັ້ນນະ ເສັ້ນນະ ນະ ເສັ້ນນະ ມັນຢາກຄົດແມ່ນບໍ່? ໂດຍ ນີ້ນະ ແມ່ນ ມັນຄົດແລ້ວເຮັດຍາກເດ້ນີ້ ສູດໄປມັນພຽງກັນ ມັນພົ້ນ. ດຽວຂ້ອຍຊິຄ່ອຍອັນນັ້ນຊະນະ. ໂດຍ. ມັນຄົດແລ້ວມັນຢາກເຮັດຍາກ. ເຂົາເຈົ້າວ່າຊິເອົາມາໃຫ້ອີກມື້ນີ້. ໂອ້ ມີແຕ່ໄມ້ ເພາະວ່ານີ້ 16 ທາງໄມ້ໂຕນີ້ກໍຍັງບໍ່ຄົບເສັ້ນໜຶ່ງ. ແລ້ວ ແມ່ນ ຜູ້ນີ້ເພິ່ນຊິເອົາມາເພີ່ມ. ເອົາມາເພີ່ມເປັນ ໂອ້ 16 17 ແລ້ວປະ. ໄດ້ຈັກເສັ້ນແລ້ວນີ້? ອັນນີ້ເກົ້າ ເກົ້າຫຼື 10 ນັ້ນແຫຼະ. ເພິ່ນເອົາມາເຮັດຫຍັງ ຄືວ່າມີແຕ່ໄມ້ໜ້າ 15 ແທ້? ໜ້າ 15 ລ້ວນໆເດ້ນີ້ແມ່ນບໍ່? ໂດຍ ແຕ່ເສົາ ເສົາຄົບແລ້ວ. ເສົາຄົບແລ້ວ ແຕ່ໄມ້ຍັງບໍ່ຄົບ. ໂດຍ. ຍາວຈັກແມັດໄມ້ອັນນີ້? 7 ຫຼື 8 7 ບໍ່ 7 ແມັດນັ້ນແຫຼະ. ໂອ້ ເອົາ ດີໃຈນຳຊະ. ໂດຍ. ໄປ ຢູ່ເຮືອນບໍ່ອາເວີຍນີ້? ບໍ່ຢູ່. ໄປໃສ? ເພິ່ນບໍ່ຄ່ອຍຢູ່ເຮືອນດອກ. ໄປແລ້ວ. ມາກິນເຂົ້າມື້ກີ້ນີ້ໄປແລ້ວ. ບໍ່? ສະບາຍດີເດີ. ສະບາຍດີ. ໂດຍ ສະບາຍດີທັງບັດລະ. ໃສອາດິວນະ? ສະບາຍດີ. ວ້າ ໂດຍ ນອນແລ້ວ. ພາກັນນອນ. ຫາກະພາເພິ່ນມາຊື້ແຍງຊື້ຫຍັງແລ້ວ. ໂອ້ ແລ້ວ ແລ້ວ. ມັນຢູ່ນີ້ ເອົາໄວ້ແນ່ແຍງນະ ເພິ່ນນັ່ງ. ເຂົ້າມາ ເຂົ້າມາ. ນັ່ງແຍງນະ. ກໍຄືນອນແຕ່ເວັນແທ້. ມັນຮ້ອນ. ເຂົ້າໄປໄວ້ໃນເຮືອນພຸ້ນ. ເອົາ ພາກັນນັ້ນເດີ. ໂດຍ ໂດຍ. ຮ້ອນອີ່ຫຼີ ມື້ຄືນນີ້ຝົນຕົກແຮງ ເບິ່ງ ເຈື່ອນເບິດ. ໂອ້ ໂທ້ ພາກັນນັ່ງເຢັນ. ດີແລ້ວມັນເຈື່ອນ ມັນຈັ່ງອັນດຶງຕາໜ່າງຂຶ້ນສຳບາຍ. ເອົາ ໄປກ່ອນເດີ. ເດີ ຕາມສະບາຍບໍ່ລະ. ໂດຍ. ໄປມາ ເຂົ້າມານັ່ງ. ໄປ ນັ່ງນຳກັນພຸ້ນແລ້ວ ໄປຜູ້ໄປ. ນອນເບິດແຫຼະ ຄົນນ້ອຍກໍໄດ້ເນາະ. ບໍ່ໄດ້ສະບາຍດີຊ້ຳ ລາວເຮັດຄັກແທ້ໃດ. ເມື່ອຍເລ່ນເລີຍເບິ່ງ. ພາກັນຫຼິ້ນຢູ່ໃສ ຄືມີແຕ່ຂີ້ຕົມແທ້? ນີ້ໆ ນ້ຳມັນພຸມື້ເຊົ້ານີ້ ພາກັນຫຼິ້ນແຕ່ເຊົ້າໆ. ຝົນແຮງຕິ ມື້ຄືນນີ້ຕິ? ແຮງອີ່ຫຼີ ອະລໍ ຝົນມື້ຄືນນີ້ ຫາກະມື້ຄືນນີ້ແຫຼະ ແຮງອີ່ຫຼີ. ນ້ຳເຕັມເບິດ. ອັນນີ້ກໍວິ່ງໄປເອົາມອງເນາະ. ພີ່ນ້ອງເອີຍເນາະ ແວະມາ. ໂອ້ ພີ່ ທາງບ່າວພອນຝາກຊື້ນີ້ນຳບ່າວພອນ ຂອບໃຈເດີບ່າວພອນເດີ. ຮະ ຍັງບໍ່ທັນໄດ້ແກະ. ເອົ້າ ຕັ້ງໃໝ່. ຊື້ອັນນີ້ພີ່ນ້ອງເອີຍ ຕັ້ງຂາຕັ້ງກ້ອງຄືຂອງເຂົາບ່າວພອນນະ ແບບບໍ່ຕ້ອງສາກໄຟເນາະ ຝາກນຳເພິ່ນຊື້. ຂອບໃຈທາງບ່າວພອນຫຼາຍໆ. ພໍ່ສັນຍາເມືອລະບໍ່? ບໍ່ສັນຍາບໍ່? ໂອ້ ຂ້ອຍເລີຍວ່ານ້ອຍ. ກິນເຂົ້າກິນນ້ຳກັນຍັງມື້ນີ້? ກິນ ຕົ້ມຂຽດ. ໂອ້ ໄປກ້ານຂຽດບໍ່? ໂດຍ. ແມ່ນ ເພິ່ນໄປຢາມມອງ. ໂອ້ ໄດ້ກົບພວງລາງຢູ່. ໄດ້ບໍ່ປາ? ບໍ່ ນ້ຳມັນຫຼາຍ ມື້ຄືນນີ້ໄດ້ປາຕົວດຽວເນາະ. ໂອ້ ເລີຍລົງໄປເອົາມອງກ່ອນນະ ມື້ຄືນນີ້ນ້ຳມັນຫຼາຍ. ນ້ຳມັນນະໄປ ເພິ່ນໄປເອົາກາງຄືນເດ້. ໄປໃສ່ກັບບ່າວສັນຍາຕອນຄ່ຳນະນະ. ມື້ຄືນນີ້ລອຍຝົນຕົກແຮງ ຂ້ອຍເລີຍໄປຜູ້ດຽວ. ກໍໄປຜູ້ດຽວ ຢ້ານມັນຖ້ວມຕິ. ໂດຍ. ຢ້ານມັນຖືໄປ. ເສຍດາຍມອງ. ແມ່ນ ເອົາ ອັນນັ້ນກໍຄືວ່າຮື້ອອກເບິດແລ້ວ ທົ່ວໄກ່ຫະ. ວ່າຊິເຮັດໃໝ່. ເດ້ ຊິເຂົ້າມາເຮັດຂ້າງໃນ. ໂອ້ ຊິມາເຮັດທາງໃນບັດນີ້. ຂ້າງໃນ ເຮັດແບບໂຕະໃຫຍ່ເລີຍນະ ເຮັດມາດຕະຖານເລີຍນະ. ເພິ່ນສັ່ງເສົາ ດຽວຈັກໜ້ອຍເຂົາມາສົ່ງ. ສັ່ງເສົາຊື່ໆ ແບບ ທົ່ວໄກ່ ເຮັດຫວ່າງແຈບໍ່? ແມ່ນ ໂດຍ. ແຈບໍ່ ມັນຫຼຸບນະ. ໂດຍ ແບບນີ້ຊິຄູນຂຶ້ນອີກດິນນະນະ. ໃຫ້ມັນຢູ່ຂ້າງໃນ. ດິນນະ ມີຢູ່ໃສດິນ ຄັນວ່າເອົານະ? ກໍເຫັນແຕ່ເຂົາມາຈົກຢູ່. ເຂົາມາຢູ່ບໍ່? ເຂົາມາ ຫຳບາລາສັ່ງເຂົາ. ຄັນປະມານສອງລົດນີ້ ເຂົາເຈົ້າຊິມາບໍ່? ຈັກແລ້ວ. ຈັກ ເຮົາກໍບໍ່ໄດ້ຖາມເພິ່ນເນາະ. ອໍ ໂດຍ ເພື່ອຊິຊື້ໂຕນີ້ມາໃສ່ນຳນະນະ ແບບເຮັດໃຫ້ມາດຕະຖານເລີຍນະນະ. ມັນນານເລີຍ. ອັນໂຕລຸ່ມພຸ້ນກໍດິນເຈົ້າລະວ່າ ໂຕທີ່ຢູ່ລຸ່ມພຸ້ນ? ບໍ່ ດິນຂອງເຂົາເຈົ້າ. ໄມ້ນີ້ບໍ່? ໂດຍ. ໂອ້ ດີ ມາເຮັດຂອງເຮົາພີ້ແຫຼະ. ອັນນັ້ນ ໂດຍ ເປັນດິນ ນັ້ນແຫຼະ ເລີຍບໍ່ຢາກເຮັດນຳດິນເຂົາເຈົ້ານະນະ ຢ້ານເຂົາເຈົ້າວ່າ. ນຳ ບໍ່ຢາກເຮັດ ເຮັດຂ້າງໃນ. ແບບເລີຍຊິເຮັດຂ້າງໃນບາດນີ້. ເພິ່ນກໍເລີຍປ່ຽນໃໝ່ວ່າ ເວລາມັນອອກກໍໃຫ້ມັນອອກທາງນອກເອົາ ມັນນອນ ໂດຍ ມັນນອນທາງໃນ. ໂດຍ. ຄັນວ່າເຮົາເຮັດຄອກຢູ່ໃນເນາະ ຄັນເຮົາປູກຜັກປູກໝີ່ກໍບໍ່ໄດ້ກິນໄດ໋ ຄັນໄກ່ຢູ່ນະ. ໂດຍ ແມ່ນ. ເຮົາຕ້ອງໃຫ້ມັນອອກຫາກິນຕາມທຳມະຊາດ. ໂດຍ. ໂດຍ. ບັດມາແລ້ວ ຕອນນັ້ນໄກ່ເຮົາກໍຫຼາຍແລ້ວ ເຈັດໂຕແລ້ວມາ. ນັ້ນແຫຼະ ນັ້ນແຫຼະ ຄັນເຮົາໄວ້ນີ້ ເຮົາປູກຫຍັງມັນກໍບໍ່ຍັງເດ້. ແມ່ນ ມັນໄປເຂຍວ່າຈິກເນາະ. ເດ້ ຫວ່ານນາຍຜັກແລ້ວ ໄດ້ຜັກ. ນັ້ນແຫຼະ ນີ້ຊິບໍ່ໄດ້ກິນນຳໂຕໄກ່ນີ້ແຫຼະເຈົ້າ. ເຈົ້າຕ້ອງເອົາຕາໜ່າງມາອ້ອມຜັກເຈົ້າໄວ້ກ່ອນ. ໂດຍ ບໍ່ເປັນຫຍັງ. ເອີ ນັ້ນແຫຼະ ນີ້ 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 ເຈົ້າຕ້ອງເອົາຕາໜ່າງອ້ອມ. ວັນນີ້ບໍ່ແມ່ນແຕ່ໄກ່ເຮົາຜູ້ດຽວໄດ້ເບິ່ງນະ ໄກ່ເຂົາເຈົ້ານະ ໄດ້ນ້ອຍນະ. ມັນເຫັນໝູເດ້ ມັນມາຫັ້ນເດ້. ໂດຍ ຕົວດຽວຫັ້ນນະວະ. ໂອ້ຍ ຫຼາຍໂຕ ຈັກມັນຢູ່ໃສ. ມັນລອດເນາະ ລອດຕາໜ່າງເຂົ້າມາເນາະ. ໂດຍ. ຄັ້ງແລກວ່າຊິພາບອຍຂຸດຕົວນີ້ ແຕ່ເພິ່ນກໍບໍ່ເຮັດເນາະ ຈັກໄດ້. ແລ້ວໄປໃສ? ຈັກໄປທາງໃດ ໄປຢູ່ພຸ້ນ ນັ້ນແຫຼະ. ເພິ່ນມາກິນເຂົ້າແລ້ວໄປ. ແມ່ນ. ອໍ ຕອນເຊົ້າກິນແລ້ວ ອັນນີ້ເພິ່ງກິນກໍອອກໄປ ຈັກໄປໃສ. ໂອ້ ເພິ່ນໄປ ເພິ່ນກິນແລ້ວເພິ່ນອອກໄປເນາະ. ໂດຍ ເພິ່ນບໍ່ຢາກຢູ່ບໍ່ອ່ານດອກ. ບໍ່ຈັກກໍຊິວ່າ ເຮົາກໍແລ້ວແຕ່. ໂດຍ ແລ້ວແຕ່ເພິ່ນ. ແລ້ວແຕ່ເພິ່ນ ຊີວິດໃຜຊີວິດມັນເນາະ. ໂດຍ ເຮົາ ຄືຊິແລ້ວ ຂ້ອຍຊື້ມາຝາກເຈົ້າເດ້ ອັນນີ້ຜູ້ໃຫຍ່ເພິ່ນ ໂດຍ ໃຫ້ຂ້ອຍຊື້ມາ ຜູ້ເພິ່ນອັນ ໂດຍ ຝາກເງິນມາໃຫ້ມື້ນັ້ນ ຈຳໄດ້ບໍ່? ຜູ້ທີ່ຂ້ອຍມາມອບເງິນໃຫ້ເຈົ້າ. ຊື່ຫຍັງ? ຈຳບໍ່ໄດ້ຊື່ເພິ່ນຄືເກົ່າ. ຈຳໄດ້ບໍ່ເຈົ້າ? ຈຳບໍ່ໄດ້ ຊື່ອີຫຍັງ? ຊື່ເອກບໍ? ຊື່ເທ່. ຊື່ເທ່. ເອີ ຜູ້ເພິ່ນຈື່ເດີ ຜູ້ໃຫຍ່ຜູ້ໃດທີ່ເພິ່ນເອົາມາໃຫ້ເຮົາ ເທື່ອມາກໍ ໂອ້ ຜູ້ນັ້ນແຫຼະ ນີ້ເຮົານຶກເຖິງໂລດ. ໂດຍ ວ່າຜູ້ໃຫຍ່ເພິ່ນທ່ານໃດລະມັກ ເພິ່ນວ່າໃຫ້ຊື້ໝາກໄມ້ເນາະ. ໂດຍ ມາຝາກອາດິວ ລະບໍ່ໄດ້ສະບາຍດີກ້ອງຊ້ຳອັນນີ້ ນອນກ່ອນ. ເພິ່ນມັກນ້ອງອາດິວ ເພິ່ນນະ ສະບາຍດີ ໂອ້ຍ ງາມແພງເດັກນ້ອຍ ເພິ່ນວ່າ. ໂດຍ ມາໄວ້ໃຫ້ເພິ່ນກິນ ນີ້ເປັນພວກ ໂດຍ ຂ້ອຍກໍບໍ່ຮູ້ວ່າຊິຊື້ໝາກໄມ້ຫຍັງ ກໍຊື້ອັນນີ້ກັບແປ້ງນົວກັບນ້ຳຕານເອົາໄວ້ໃຫ້ເຈົ້າ. ໂດຍ ເອົາ ເພິ່ນຊື້ມາໃຫ້ກະທີແລກຄືເພິ່ນວ່າເນາະ ທາງ FC ເພິ່ນນະ ອັນສາວບຸນຄືບໍ່ແບ່ງໃຫ້ນ້ອງອາເບີຍນຳແດ່ ວ່າຊັ້ນ. ສາວບຸນບໍ່ຮູ້ຊິແບ່ງເດ້ພີ່ນ້ອງ ມັນແບບຈຸດປະສົງຂອງຜູ້ໃຫຍ່ເພິ່ນ. ໂດຍ ວ່າມາໃຫ້ບ່າວແກ້ວ ຄັນເພິ່ນໃຫ້ມາໃຫ້ບ່າວແກ້ວ ວ່າຊິໃຫ້ສາວບຸນເອົາໄປພຸ້ນ ມັນກະຜິດເນາະ. ຄັນຄືຜູ້ໃຫຍ່ເພິ່ນໄປໃຫ້ນ້ອງອາເບີຍ ສາວບຸນກໍຕ້ອງໄປໃຫ້ນ້ອງອາເບີຍ. ໂດຍ ອັນນີ້ຜູ້ໃຫຍ່ຄົນລະຄົນ ເພິ່ນໃຫ້ມາໃຫ້ບ່າວແກ້ວ ສາວບຸນກໍມາໃຫ້ບ່າວແກ້ວ. ໂດຍ ແຕ່ແລ້ວນ້ອງກໍມາກິນນຳຄືເກົ່າ ວ່າແຫຼະ. ແມ່ນ. ແມ່ນ. ຄືເຂົ້ານ້ຳນີ້ກໍ ສ່ວນວ່າກໍ ກິນນຳກັນ. ແຕ່ຂ້ອຍມາຢູ່ນີ້ກໍ ເຂົ້ານ້ອງເບີຍກໍບໍ່ໄດ້ໜຶ້ງ ກັບເຂົ້າກໍບໍ່ໄດ້ຊື້. ໂອ້ ວ່າກິນນຳເຈົ້າເລີຍ. ແມ່ນ. ເຂົ້າກໍບໍ່ໄດ້ໜຶ້ງ. ແມ່ນ. ໂອ້ ກັບເຂົ້າກໍບໍ່ໄດ້ຊື້. ເຂົ້າເພິ່ນມີຢູ່ບໍ່ລະ ເຂົ້າສານເຂົ້າຫຍັງກໍ ມີ. ໂອ້ ເຈົ້າກໍບອກເພິ່ນໜຶ້ງນຳ. ນີ້ແຫຼະ. ໂອ້ ເພິ່ນເອົາເຂົ້າມາໃຫ້ເຈົ້າໜຶ້ງ. ໂດຍ ເນາະ ເພິ່ນກໍມາກິນນຳເຂົ້າບ່າວແກ້ວ ພີ່ນ້ອງເອີຍ. ໂດຍ ແຕ່ກັບເຂົ້າກໍຂ້ອຍນີ້ແຫຼະຊື້. ກໍຊິວ່າໄດ້ຢູ່ນຳກັນເນາະ ກໍເບິ່ງໆກັນໄປ. ເອົາເບິ່ງເອົາບຸນເຮັດຈັ່ງໃດ. ໂດຍ ໃຫ້ຊິວ່າ ນ້ອງເບີຍບໍ່ກິນ ບໍ່ໃຫ້ກິນ ກໍເຮົາກໍຊິເວົ້າ ຄົນຢູ່ນຳກັນເນາະ ກໍຄືຊິເວົ້າແຮງຫັ້ນນະ. ແມ່ນ ກິນນຳກັນຫັ້ນແຫຼະ. ຜູ້ລາງຄົນວ່າ ອ້າວ ເຈົ້າກໍມີລູກ ຄືລ້ຽງມັນແດ່ ເຮົາກໍຈັກຊິວ່າຈັ່ງໃດເນາະ. ຄັນເຮົາຊິໄລ່ໄປກໍບໍ່ໂພດເນາະ. ແມ່ນ. ຄົນຢູ່ນຳກັນ ເຮືອນຕິດກັນເນາະ. ໃຫ້ຊິເວົ້າແຮງກໍຄືແຮງ ກໍເລີຍ ແບ່ງໆກັນກິນ. ເຈົ້າເປັນຜູ້ໃຫຍ່ກໍບອກລາວ ບອກໄປນຳ ກະຫັດຊາໃຈ ກະຢາກໃຫ້ເພິ່ນໜຶ້ງເຂົ້າກິນເອງ ແນວມັນ ແມ່ນ ເຮົາຊິມາເພິ່ງຜູ້ອື່ນບໍ່ໄດ້ ເຮົາຕ້ອງເພິ່ງໂຕເຮົາເອງເນາະ. ຂ້ອຍກະລູກສອງຄົນ. ແມ່ນ. ວັນນີ້ເງິນ 20 ພັນກະຂະໜົມລູກແດ່ ກັບເຂົ້າລູກ ໝາກປິກກະໃນຫັ້ນໝົດເນາະ. ກະສົມມຸດວ່າກະເຮັດໃຫ້ໝູ່ຢາກກິນກະກິນ ກະຢາກບອກຢູ່. ກະບອກມັນຢູ່. ບໍ່ ເຮົາບອກລາວວ່າເລື່ອງເຂົ້າເລື່ອງນ້ຳກະບໍ່ຂີ້ຖີ່ ແຕ່ວ່າໃຫ້ຫັດໜຶ້ງເຂົ້າໜຶ້ງນ້ຳ ເຮົາຊິໄດ້ເປັນຜູ້ໃຫຍ່ເນາະ. ໂດຍ. ແມ່ນ ຊິໄດ້ລ້ຽງເຈົ້າຂອງກຸ້ມ. ຕັ້ງແຕ່ສາວບຸນມາ ສາວບຸນກໍບອກຫຼັງໄມໄດ້ພີ່ນ້ອງເອີຍ ກະຂຶ້ນຢູ່ກັບໂຕໃຜໂຕມັນແຫຼະ ເຮົາບອກກະເຂົາບໍ່ເຮັດກະບໍ່ວ່າກັນ. ມັນນີ້ຂ້ອຍຊິບອກແຮງຄືແຮງ ນັ້ນແຫຼະ ຂ້ອຍ ກໍ ຢ່າເຂົາດອກ ອັນນີ້ກໍມີແຕ່ຜູ້ໃຫຍ່ເພິ່ນເດີ ມີແຕ່ ໂດຍ ໂອ້ໂຫ ກະຊາມຢູ່ໃນລົດ ຂ້ອຍຊື້ກະຊາມມາໃຫ້ພ້ອມໃບໜຶ່ງເນາະ. ໂດຍ ແລ້ວຈັ່ງໄປເອົາພີ່ນ້ອງເອີຍ. ມີແຕ່ເຈົ້າຂອບບຸນຂອບຄຸນໄປທາງຜູ້ໃຫຍ່ເພິ່ນເດີ. ຂອບຄຸນ. ຂອບຄຸນເດີ ພໍ່ໃຫຍ່ ພໍ່ໃຫຍ່ໃຈດີ ທີ່ຊື້ໝາກໄມ້ມາໃຫ້ລູກມາໃຫ້ຫຼານ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີອ້າຍເດີ. ສາທຸ. ໂດຍ ສາທຸເນາະ. ເພິ່ນກະອີ່ຕົນຫັ້ນແຫຼະ ເພິ່ນກະເລີຍຢາກຊື້ມາໃຫ້ເນາະ. ເວົ້າບໍ່ເປັນດ້ວຍ ເວົ້າບໍ່ ເປັນ ສາວບຸນນຳ. ໂດຍ ຂອບໃຈເຂົາ ບ່າວຫຼ້າ ທຸກໆທີມງານເຂົາທຸກຄົນ. ໂດຍ ໂດຍ ສາທຸ. ໂດຍ ເຈົ້າກະ ເວົ້າກໍບໍ່ຄ່ອຍເປັນເນາະ ບໍ່ເປັນກະຊ້ອມເອົາ. ຂອບບຸນຂອບຄຸນເດີ ຜູ້ໃຫຍ່ຊິຊື້ຂອງມາຝາກ. ໂດຍ. ຂ້ານ້ອຍ ແບບນີ້ກໍໄດ້ ຂໍໃຫ້ຜູ້ໃຫຍ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສົມຄວາມມຸ່ງມາດປາດຖະໜາ ໃຫ້ອາຍຸໝັ້ນຂວັນຍືນເດີ ເຮົາເວົ້າໄປທຸກມື້ ດຽວມັນກໍຕິດປາກເອງດອກ ຄຳອວຍພອນເນາະ. ເວົ້າໃຫ້ຖ້າຢູ່ຜູ້ດຽວກໍຄິດ ເວົ້າເປັນນະ ປຶບ ໃຫ້ຖ້າເຫັນກ້ອງປັບ ຕື່ນເຕັ້ນເນາະ ບໍ່ໄດ້ ຍາຍມັນຕື່ນເຕັ້ນເນາະ ເລີຍເວົ້າເປັນ ແມ່ນເອື້ອຍ ອັນຖ້າເຮົາຢູ່ຜູ້ດຽວ ເຮັດເວົ້າຫຍັງກໍອອກແລ້ວບັດນີ້ ບັດເຫັນເຂົາປັບມາ ອ້າວ ພຸ້ນເຂົາມາແລ້ວ ບັດນີ້ຕັ້ງໃຈແລ້ວ ຈັກໄດ້ ໃຈເຕັ້ນແລ້ວ ແມ່ນ ຕອນເຮົາຢູ່ຜູ້ດຽວຄິດຫຍັງອອກແລ້ວນະ ບັດເຫັນ ເອົ້າ ຕື່ນເຕັ້ນນະນະ ຈັກແນວໃດ ບໍ່ໄດ້ສະຫວັດດີກ້ອງຊ້ຳ ໝົດວັນກໍບ່າວສັນຍາ ບ່າວນ້ອຍເນາະ. ລາວເຮັດງາມ ຜູ້ໃຫຍ່ເພິ່ນເລີຍແພງ ເພິ່ນໃຫ້ສະບາຍດີ ອາດິວ ແຕ່ກີ້ລາວເຮັດບໍ່ເປັນເດ້ ຕອນຢູ່ພູ້ ແມ່ນ ອັນນີ້ແລ້ວມັນ ບໍ່ແມ່ນເອື້ອຍສອນວ່າ ກໍຢູ່ພຸ້ນນະ ຕອນນັ້ນເດ້ເນາະ ເຮົາຢູ່ຫັ້ນເນາະ ອາດິວ ບອກວ່າຊີ້ ເພິ່ນຈຳໄດ້ເດ້ ສອນຕອນຢູ່ຄົກບົກ ແມ່ນ ເດ້ພີ່ນ້ອງ ສະບຸນສອນນ້ອງອາດິວເພິ່ນເນາະ. ອັນນີ້ບໍ່ເຫັນບໍ່ ຖ້າເຫັນເອື້ອຍມາເລີຍ ໂອ້ ນັ້ນລົດມາແລ້ວ ມາແລ້ວ ມາແລ້ວ ວ່າເລີຍຕິ ຈັກໄດ້ຈຳໄດ້ ແມ່ບຸນມາແລ້ວ ແມ່ບຸນມາແລ້ວ ອ້າຍຕົ້ນມາ ອັນນີ້ແຫຼະເພິ່ນນະ ຊື້ໝາກແອັບເປິ້ນ ໝາກມັງກອນເນາະ ເອົາໄວ້ໃຫ້ລູກໃຫ້ເຕົ້າ ເພິ່ນແຮ່ງເຫັນລົດນີ້ຕ້ອງຈຳໄດ້ ແມ່ມາແລ້ວ ແມ່ບຸນມາແລ້ວ ເພິ່ນວ່າ. ນອນແຕ່ດົນບໍ່ນີ້? ແມ່ນ ຕອນຂ້ອຍລົງໄປຕະຫຼາດເມື່ອກີ້ ເພິ່ນກໍບໍ່ໄດ້ລົງນຳເດ້ ເຈັບຕີນເດ້ ເລັບຕີນໄປເຕະຫີນ ລົງໄປເອົາດ່າງຊ້ອນ ກັບໄປຊື້ກອງໂຟມ ມື້ຄືນນີ້ກໍເປັນ ນັ້ນແຫຼະ ບ່າວຫຼ້າກໍໄປຖາມວ່າຕູ້ເຢັນມີບໍ່ແຖບຮ້ານຄ້າ ເຂົາເຈົ້າວ່າບໍ່ມີແລ້ວ ຂ້ອຍວ່າເຈົ້າກໍຢ່າເວົ້າແດ່ຕູ້ເຢັນເນາະ ເອົາກອງໂຟມ ເຂົາຊິຮູ້ ຕູ້ເຢັນນ້ອຍເດ້ ຕູ້ເຢັນນ້ອຍແລ້ວ ເຂົາວ່າຕູ້ເຢັນອີ່ຫຼີເນາະ ເຮົາກໍບໍ່ມີແລ້ວ ມັນໝົດແລ້ວ ເຂົາເຈົ້າວ່າ ຂ້ອຍເລີຍບອກວ່າກອງໂຟມ ບັດນີ້ກໍຖາມຕູ້ເຢັນນ້ອຍ ຕູ້ເຢັນນ້ອຍ ບັດນີ້ເຂົາເຈົ້າກໍວ່າ ຕູ້ເຢັນອີ່ຫຼີ ມັນກໍບໍ່ມີແລ້ວ ວ່າໝົດແລ້ວ ໄປດູເຂົ້າຕະຫຼາດ ປ່ອຍເລີຍເດ້ ນີ້ເອົາມາປ່ອຍ ປ່ອຍ ສອງມື້ແລ້ວຂັງໄວ້ ຢຽດແຂ້ງຢຽດຂາເນາະ ແມ່ນ ມັນບໍ່ໄປເດ້ ບັດນອນສອງຄືນແລ້ວປ່ອຍ ນັ້ນແຫຼະ ມັນສອງໂຕນະກໍມາເດ້ ປະຕູ ເພິ່ນມາເດ້ ມາແລງແລ້ວວ່າຊິໄປຈັບເອົາໃນຕົ້ນໄມ້ນັ້ນແຫຼະ ນອນຕົ້ນໄມ້ບໍ່? ນີ້ນອນຕົ້ນ ອັນ ຄືໄມ້ເພິ່ນນີ້ ເພິ່ນມາອີກມື້ນີ້ແຫຼະ ມາຄົບບໍ່ ຫຼືວ່າຍັງມີອີກບໍ່? ຍັງບໍ່ຄົບ ກ່ອນນັ້ນງົບສ່ຳນັ້ນ ໂອ້ ງົບໄດ້ສ່ຳນີ້ກ່ອນ ໂດຍ ອໍ ແຕ່ບໍ່ທັນພໍເນາະ ເຮືອນຫຼັງໜຶ່ງເນາະ ແຕ່ວ່າເສົາພໍແລ້ວ ຍັງເຫຼືອແຕ່ໄມ້ ໄມ້ແບບໄມ້ຫຍັງ ຍັງຂາດໄມ້ຫຍັງ ທາງບ່າວຫຼ້າເພິ່ນວ່າ ຄືຈັກໄມ້ຫຍັງ ໄມ້ສິແປກໍຍັງບໍ່ໄດ້ ໄມ້ຄື ຫຼືໄມ້ຄາງນັ້ນແຫຼະ ກໍຍັງບໍ່ມີ ອັນນີ້ແຫຼະໄມ້ຄື ໄມ້ຄາງບັກໃຫຍ່ ແມ່ນ ກໍຈັກຂາດຫຍັງອີກ ຈັກ ເພິ່ນວ່າຈັກໄມ້ຫຍັງ ໂດຍ ແຕ່ວ່າສັ່ງມື້ນີ້ແລ້ວມາ ແຕ່ກໍຍັງບໍ່ຄົບ ມີງົບເທົ່ານີ້ ເພິ່ນວ່າເພິ່ນກໍໝົດພໍດີ ທາງມາເສົາ ຄອກໄກ່ແດ່ມື້ນີ້ ຄອກໄກ່ກັບທາງບ່າວສັນຍາ ເສົາຄອກໄກ່ສີ່ຕົ້ນ ເຮັດຄອກໄກ່ເນາະ ໂດຍ ເພິ່ນວ່າຊິເຮັດໃຫ້ມາດຕະຖານແລ້ວນະ ຄັນວ່າເຮັດກໍເຮົາໄດ້ຖົມຂີ້ດິນໄຄຢູ່ ໂດຍ ເຮົາເຮັດຖົມຂີ້ດິນກ່ອນຈັ່ງເຮັດເນາະ ມັນຕ່ຳ ໂດຍ ນ້ຳມັນໄຫຼຜ່ານເດ້ ຈະແລ້ວຄັນຊິສະທາງພີ້ລົງມັນກໍຊິຄ່ອຍແລ້ວເນາະ ໂດຍ ມັນກໍຄ່ອຍ ຄັ້ງແລກວ່າຊິເຮັດຂ້າງນອກຢູ່ພຸ້ນ ບັດນີ້ຄິດໄປຄິດມາ ເພິ່ນວ່າກໍທາງ FC ກໍບອກວ່າ ບໍ່ແມ່ນດິນເຈົ້າຂອງ ບໍ່ຕ້ອງເຮັດ ມັນດິນເຂົາ ໂດຍ ແຕ່ກີ້ຂ້ອຍວ່າດິນເຈົ້າຮອດພຸ້ນໃດ ບໍ່ ມັນບໍ່ແມ່ນດິນເຮົາ ເຮັດຫຍັງມັນກະຍາກໄດ໋ ບັດເຂົາເວົ້າມາກະຖືກຂອງເຂົາເດ້ ຍາມເຮົາເວົ້າຖືກກັນກະແມ່ນ ຄັນເຮົາປ່ອຍໄປໄຄຢູ່ ມັນຫາສະກິນປວກກິນມົດກິນແມງ ໂດຍ ຄັນເຈົ້າຂັງໄວ້ນີ້ກໍຊິນານໃຫຍ່ອີກ ໃຫ້ມັນອອກຫາກິນ ແລ້ວກະ ໂດຍ ເວລາມື້ເຊົ້າມາເຮົາກໍເກືອໃຫ້ຮູ້ຈັກເອີ້ນເດ້ ເວລາມັນໄປປ່າເຮົາເອີ້ນ ຍາມດຳນາ ນຳໄຮ່ນຳນາ ຈັ່ງໃດມັນຊິຍາກ ບໍ່ມີຄົນຢູ່ ຢ່າຊິໄປຊ່ອຍເຂົາເຈົ້າດຳນາດຳ ໄປຊ່ອຍໃຜ ລຶ້ງຢູ່ບໍ່ຄົນນຳບ້ານນີ້? ກໍໄປແທບພີ່ນ້ອງເອງ ນັ້ນແຫຼະ ກໍໄປທຳພີ່ນ້ອງນັ້ນແຫຼະ ໄປຫາຊ່ອຍ ຊ່ອຍເທື່ອ ເຮັດກໍບໍ່ໄດ້ກິນ ໄປຮັບຈ້າງເອົາເນາະ ໂດຍ ແມ່ນ ກໍຕ້ອງໄປຮັບຈ້າງ ກໍສົມມຸດວ່າມັນຢູ່ໃນບ້ານເອງກໍຍັງວ່າໄຄແດ່ ມັນບໍ່ໄດ້ຢູ່ນອກ ເຮົາເວລາເຮົາບໍ່ຢູ່ ເຮົາໄປ ແມ່ນໆ ແຕ່ວ່າມັນບໍ່ມີໃຜກ້າເຂົ້າມາດອກ ເພາະວ່າເຮົາອ້ອມໄວ້ໝົດແລ້ວ ກໍເລີຍເຮັດຂ້າງໃນແດ່ ແມ່ນໆ ຄັນເຮົາໄປ ບາງເທື່ອເຮົາກໍໄດ້ນອນ ເທື່ອບ້ານເຂົາເນາະ ເທື່ອກໍບໍ່ໄດ້ ເຮົາບໍ່ມີລົດທ່ຽວເດ້ ເຮົາບໍ່ມີລົດທ່ຽວໄປທ່ຽວມາ ແຕ່ລະຫາດຳແຖວນີ້ກໍຍັງມີໄປຈັກຄົນຈ້າງ ມີຢູ່ນີ້ ໄປທາງນີ້ລະ ບໍ່ໄດ້ໄກ. ເອີ ເຮົາກໍຖາມເຂົາ ແມ່ນ ເຂົາຈ້າງເຮົາກໍໄປ ຄັນເມືອພຸ້ນພັດຈະປະພີ້ຂອງເສຍໄດ໋. ນັ້ນແຫຼະ ບໍ່ໄດ້ເມືອພຸ້ນນີ້ນະ ຢາກໄປໄກ ນາຍ ແຖວໆນີ້ ສົມມຸດວ່າຜົວໄປ ເມຍກໍບໍ່ໄປ ເຈົ້າກໍຢູ່ກັບລູກ ຄັນໄປເບິດກໍຄືເກົ່າຫັ້ນແຫຼະ. ກໍຄືເກົ່າຫັ້ນແຫຼະ ຜົວໄປຜູ້ດຽວມັນກໍບໍ່ພໍຫຼາຍ ກໍໄປໝົດ. ຄັນໄປໃຜຊິເອົາລູກເວລາເຮົາລົງເຮັດວຽກ? ກໍໃຫ້ເຂົາຫຼິ້ນ ກໍປ່ອຍແບບ ປ່ອຍທຳມະຊາດ ໂອ້ ທຳມະຊາດຫັ້ນນະ ເຂົາກໍຫຼິ້ນດອກ ເຂົາມີໝູ່ຫຼິ້ນ ເຂົາກໍຢູ່ນຳໝູ່ຫັ້ນແຫຼະ. ຢ້ານວ່າເຮົາປະເຮືອນປະຊານ ມັນບໍ່ຄືແຕ່ກີ້ເດ້. ເທື່ອເຮົາກໍຢູ່ໃກ້ໆ ແບບໃກ້ໆເອງ ເຮົາກໍເລີກ 4-5 ໂມງເຮົາກໍມາ ແບບນັ້ນນະ. ເຮັດປະຕູເນາະ ເຮັດປະຕູ ໂດຍ ລັອກກຸນແຈເອົາ. ໂດຍ ແຕ່ເມື່ອຄືນນີ້ກໍທາງນີ້ຍັງພວກ ມັນຮົ່ວເນາະ. ມັນຮົ່ວບໍ່? ແມ່ນ ເຮົາຕອກສັງກະສີ. ໂອ້ ມັນແບບ ມັນສັງກະສີ ມັນຮູໃຫຍ່ເນາະ. ໂດຍ ແມ່ນ ປຽກໝົດເລີຍ. ແຕ່ທາງນີ້ເຂົາຄືວ່າເຂົາມຸງແບບ ມັນບໍ່ໄດ້ອັນນັ້ນ ແບບສະເໝີເນາະ. ສັງກະສີມັນອ່ອນເດ້ ເວລາມັນຖືກຫຍັງມັນກໍບຸ້ມຫັ້ນນະ. ແມ່ນ ເອີ ມັນບໍ່ຄື ເລີຍນະ ມັນກໍຮົ່ວແຖບນັ້ນແຖບນີ້. ໂອ້ ເມື່ອຄືນ ຕອນຝົນຕົກແຮງໆ ພາກັນນັ່ງຢູ່ ບໍ່ໄດ້ນອນ. ຫາໄມ້ມາດັນຂຶ້ນ ເຮົາເອົາໄມ້ດັນ ແຕ່ທາງນີ້ບໍ່ໄດ້ເປັນຫຍັງນີ້. ນີ້ ເອີ ນີ້ທາງໃຕ້ ນີ້ ຮົ່ວຫຼາຍບໍ່? ກໍ ຮົ່ວໝົດແຖວນີ້ ໄປໝົດ. ແມ່ນ ນອນແຕ່ທາງກາງ ຮູສັງກະສີເນາະ. ໂດຍ ມັນຮົ່ວລຳຕາມເຫຼັກຕະປູລະຫວາ? ແມ່ນ ມັນຮົ່ວ ໜຶ່ງມາເຮົາກໍແບບນ້ຳມັນກໍຊິຂັງເອົາໄວ້ຕົງກາງນັ້ນແຫຼະ ຂ້ອຍວ່າ. ເອີ ກໍນັ້ນມັນກໍຊິເກືອບສະເໝີກັນເນາະ. ເອີ ເອົາ ຄັນມັນຕົກແຮງມັນຮົ່ວຫຼາຍ ກໍຄັນມັນບໍ່ລົມເຮົາກໍພາກັນອອກມານອນຢູ່ເນາະ. ໂດຍ ນີ້ກໍປຽກເດ້ ທາງນີ້ມັນຝົນມັນສາດເຂົ້າ ມັນສາດ ມັນປຽກ ມັນປຽກ. ໂດຍ ແຕ່ໄຄແນ່ ເຮົາມີກວ່າ ເຮົາຢູ່ຕອນນັ້ນ ເຮົາຢູ່ຜານະ ຍັງກະເຕັກນະ. ໂດຍ ແຕ່ນີ້ ໄຄນີ້ ແບບພໍໄດ້ຢູ່. ໂດຍ ແບບພໍໄດ້ຢູ່. ໂອ້ ສ່ຳນີ້ກໍ ໂອ້ ແຕ່ວ່າມັນຮົ່ວນຳຕາມອັນນັ້ນ ເຂົາມຸງສັງກະສີນະນະ ມັນທີ່ເຂົາຕອກບໍ່ ບໍ່ຖືກກັບໄມ້ນະນະ ຖືກກັບໄມ້. ແລ້ວເຂົາກໍຖອນອອກ ເຂົາກໍຕອກໝ່ອງໃໝ່ ແລ້ວທີນີ້ມັນກໍເປັນຮູຈັ່ງຊີ້ ມັນກໍຮົ່ວ. ແຕ່ຝົນຕົກເມື່ອຄືນນີ້ແຮງ ແຕ່ທາງນີ້ບໍ່ໄດ້ເປັນຫຍັງ ແຕ່ເທິງລົມເນາະ ຝາດັງກໍແຫ້ງປຽກ ປຽກ. ຕົກຕອນໃດ? ຕອນຈັກໂມງອະນະ? ປະມານ 2 ໂມງ ຫຼື 3 ໂມງ. 2 ໂມງຕອນເຊົ້ານະ? ແມ່ນ ກໍປະມານນັ້ນແຫຼະ. ໂອ້ ຢູ່ບ້ານເຮົາຄືບໍ່ຕົກ? ກໍແລ້ວທາງພຸ້ນກໍເຂົາວ່າບໍ່ຕົກ ທາງບ້ານນາທອງ. ຕົກແຕ່ທາງນີ້ ບໍ່ໄດ້ຕົກແຮງໃດ ທາງມາບ້ານຕູ້ໂຈຍຫາ ແວ່ຫຼິ້ນນຳລາວຢູ່ເຊົ້ານີ້ ຫາກບໍ່ໄດ້ອັນ ຂ້ອຍຖາມໃຜມື້ເຊົ້ານີ້ ເຂົາວ່າໄດ້ອຶ້ງບໍ່ທາງບ້ານ? ບໍ່ນະ ທາງຢູ່ພຸ້ນກໍບໍ່ໄດ້ຕົກ. ນີ້ມັນມາຕົກພາກບ້ານດົງມົດມາພີ້. ໂອ້ ພາກບ້ານດົງມົດມາພີ້ ຝົນຕົກນະ. ແມ່ນ ມາແລ້ວກໍແຮງ. ທາງຜາດັງເບິ່ງນະ ນ້ຳໜອງ. ຕົກໃຈແລ້ວເຈົ້າວ່າທາງນີ້ຄືບໍ່ຕົກ ວ່າຄືຕົກແຕ່ທາງນັ້ນ ດຽວນີ້ເລີຍມາຕົກຊະບາດນີ້. ຢ່າຝົນຕົກເນາະ ເພິ່ນກໍຕົກໃຫ້ແລ້ວ. ແປ້ງນົວ ໂດຍ ປາແດກນີ້ໄວ້ໃສ່. ໂດຍ ນີ້ແພງໄດ໋ພີ່ນ້ອງເອີຍ. ນີ້ແພງອີ່ຫຼີຫັ້ນແຫຼະ. ເອົາ ຖືກແນ່ແຕ່ໝາກມັງກອນ. ກິນໄໝ? ລ້າງກ່ອນເດີ ຈັ່ງກິນເດີ ປອກກາກໃຫ້ລູກກິນແນ່. ອັນນີ້ເຮົາຕ້ອງລ້າງກ່ອນ ໝາກແອັບເປິ້ນນີ້ ໝາກເງາະກໍຈະໄປໃຫ້ເຂົາເອົາແຂ້ວ ກັດ. ເບິ່ງນ້ຳນີ້ ຝົນຕົກເມື່ອຄືນເລີຍ ຈັ່ງໄດ້ຫຼາຍ ບໍ່ໄດ້ຫຼາຍ. ຍັງວ່າດິນຫ້ອຍຈົນມັນເຈື່ອນລົງໝົດເລີຍນະ. ເອີ ໂອ້ ແນວມັນແລ້ວອັນນັ້ນ ເພາະວ່າມັນບໍ່ມີກຳແພງກໍ່. ເອີ ຊິພານ້ອງເບີຍຂຸດຕົວນີ້ກໍເຈົ້າຂອງຂຸດຜູ້ດຽວໄປແລ້ວ ຊິໃຫ້ຂ້ອຍຂຸດຜູ້ດຽວ. ໂອ້ ມັນຫຼາຍເດ້ເນາະ. ດຶງບໍ່ໄດ້ຜູ້ດຽວ. ດຶງຜູ້ດຽວ ເຮົາດຶງບໍ່ໄຫວ. ສອງຄົນຊ່ອຍກັນເນາະ. ໂດຍ ພາເພິ່ນເຮັດກໍເພິ່ນກໍໄປເລື້ອຍໆນັ້ນແຫຼະ ຈັກໄປທາງໃດ. ຈັກໄປທາງໃດລະ. ເອົາ ແມ່ນ ແລ້ວຊິລອງໂທໃສ່ເພິ່ນມາຢູ່ບໍ່? ແມ່ນ ໄວລຸ້ນ ເຫັນໄດ້ວ່າ FC ວ່າຄືບໍ່ເຫັນນ້ອງອາເບີຍຫັ້ນແຫຼະ ມາບໍ່ພໍ້ນ້ອງເພິ່ນ ຄືເກົ່າ ເພິ່ນບໍ່ໄດ້ຢູ່ດອກ ກິນເຂົ້າ. ເຮົາກໍຢາກອັບເດດ ຫຼືຢາກຖ່າຍຢູ່. ໂດຍ ໂອ້ ເພິ່ນຢູ່ນີ້ນີ້ ມີແຕ່ກາງຄືນລະເພິ່ນຊິມານອນ. ເພິ່ນນອນເຮືອນທີ່ບໍ່ ຄືເມືອນອນພຸ້ນນະບໍ່? ນອນຢູ່ພຸ້ນ. ນອນຢູ່ເຮືອນເພິ່ນເອງ. ແຕ່ຍາມກາງເວັນນະ ຖ້າກິນເຂົ້າແລ້ວກໍ ໂອ້ ບໍ່ເຫັນຄືນມື້ນີ້ແຫຼະນີ້. ຈັກເພິ່ນໄປທາງໃດບໍ່ຮູ້. ໄປຫາຫຼິ້ນ. ເມື່ອຄືນນີ້ກໍວ່າມັນໄປດອງ. ມີດອງບໍ່? ອັນນີ້ສຽງຕູ້ນະ. ໂອ້ ແມ່ນ ໂອ້ ມີບໍ່ມີກໍເພິ່ນໄປຄືເກົ່ານັ້ນແຫຼະ. ຕາມເພງເນາະ. ເອີ ຢ່າເຂົາ ຝົນຕົກແລ້ວຈະໄດ້ກໍເຫັດອອກ. ຂ້ອຍເຂົາເຫັນເຂົາຂາຍເຫັດເຜາະໄດ໋ຢູ່ຕະຫຼາດເຊໂນ. ບໍ່? ແມ່ນ ນີ້ກໍອອກແລ້ວປະມານ 2 ມື້. ບໍ່ ແຕ່ເຫັດປວກເຂົາວ່າອອກແລ້ວຢູ່ນີ້. ແມ່ນບໍ່? ເລາະໆເບິ່ງເດີນີ້ ແຕ່ຊ່ວງເຫັດປວກແຖວນີ້ ຊ່ວງຊິອອກເນາະ. ໂດຍ ຂ້ອຍເຫັນເຂົາຂາຍເຫັດເຜາະ ເຫັດເຜາະຝ້າຍ. ອໍ ຂ້ອຍວ່າເຫັດເຜາະຫຍັງ ຂ້ອຍຈັບເບິ່ງມັນແຕກປ້ອຍ ເລີຍວ່າ ໂອ້ ເຫັດເຜາະຝາຍ ເຂົາວ່າ. ສອງສາມວັນນີ້ອອກແລ້ວນີ້ ເຫັດເຜາະ. ແຕ່ແຖບນີ້ກໍເຈົ້າວ່າແດດມີຄືກັນ. ແຕ່ນີ້ຄືວ່າມັນຕົກນານໆ ຈະຕົກທີໜຶ່ງກໍຢ້ານມັນບໍ່ອອກຄືກັນ. ກໍນັ້ນດິນມັນບໍ່ປຽກນະຂ້າງໃນ. ເຂົ້າລະດູຝົນແລ້ວ ໂດຍ ຝົນມັນຊິຕົກຕະຫຼອດ. ນີ້ເດືອນນີ້ມັນກໍຊິຕົກໄປປະມານສອງສາມມື້ ເຂົາເວົ້ານະ. ໂດຍ ມັນເຂົ້າລະດູຝົນ ເດືອນພຶດສະພານີ້ຝົນຊິຕົກ ເພາະວ່າຄົນກໍເລີ່ມໄປຫວ່ານກ້າຫວ່ານເຂົ້າກໍມີ. ໂດຍ ແຕ່ຂ້ອຍກໍຍັງຊິເລີ່ມຫວ່ານ. ແຕ່ທາງບ້ານໂປ່ງກໍບໍ່ຕົກຄືກັນໄດ໋ ເຂົາເຈົ້າວ່າ. ແມ່ນບໍ່? ແມ່ນ ຂ້ອຍຖາມ ເຂົາເຈົ້າວ່າບໍ່ຕົກ. ເອົ້າ ບ້ານຂ້ອຍກໍບໍ່ຕົກ. ອີຫຍັງຄືຕົກເບິດນີ້ເນາະ. ແມ່ນ. ເປັນຕາຄັດຄໍແທ້ນອນຫະ ບິດອັງແສງຢູ່. ນອນເມື່ອຍຫຼິ້ນນະ. ພີ່ນ້ອງເອີຍເນາະ ມື້ນີ້ກໍເອົາສ່ຳນີ້ກ່ອນມື້ນີ້ ດຽວຈັ່ງຕໍ່ກັນໃນຄລິບໜ້າເນາະ. ໂດຍ ດຽວຊິເລາະເບິ່ງລອບໆເບິ່ງນຳມື້ນີ້ກ່ອນ. ໂດຍ. ຈັ່ງໃດຄລິບນີ້ຈົບພຽງເທົ່ານີ້ກ່ອນພີ່ນ້ອງເອີຍເນາະ ພໍ້ກັນໃນຄລິບຕໍ່ໄປເນາະ. ໂດຍ ສະບາຍດີ.